ມື້ນີ້ເຮົາຈະລວມຂ່າວທີ່ເກີດຂຶ້ນໃນ ສປປ ລາວ ເຊິ່ງເລີ່ມແຕ່ວັນທີ 4 ເດືອນ 8 2026 ທີ່ຜ່ານມາ ໃຫ້ພີ່ນ້ອງໄດ້ຮັບຊົມທຸກໆມື້ພີ່ນ້ອງ. ສຳລັບມື້ນີ້ ຂ່າວໜ້າໜຶ່ງ ກັ້ນນ້ຳແຂງລຳເມືອງຂອງແຂວງຄຳມ່ວນ ລົງຕິດຕາມພື້ນທີ່ຫຼັງເກີດເຫດໄຟໄໝ້ຕະຫຼາດສຸກສົມບູນ ຫຼັກ 3 ເມືອງທ່າແຂກ. ເຈົ້າໜ້າທີ່ແຂວງວຽງຈັນ ລົງເຮັດບົດບັນທຶກກັບຮ້ານເກັບຊື້ເຫຼັກເສດ ເພື່ອສະກັດກັ້ນການລອບທຳລາຍ ແລະ ຊື້ຂາຍອຸປະກອນການໄຟຟ້າທົ່ວໄປ. ທະນາຄານແຫ່ງ ສປປ ລາວ ແຈ້ງໂຈະຊົ່ວຄາວໃນການຮັບສຳນວນສ້າງຕັ້ງສະຖາບັນການເງິນທີ່ບໍ່ແມ່ນທະນາຄານ. ປັບຂຶ້ນລາຄາຈຳໜ່າຍນ້ຳດື່ມຢູ່ພາຍໃນເມືອງທ່າໂທມ ແຂວງໄຊສົມບູນ ຈາກ 10,000 ກີບ ເປັນ 13,000 ກີບຕໍ່ຕຸກ. ຊາຍໜຸ່ມທີ່ອາລະວາດທຳລາຍພະພຸດທະຮູບທີ່ວັດແອກຊ້າງ ເມືອງໂພນໂຮງ ແຂວງວຽງຈັນ ແມ່ນຖືກຈັບສົ່ງໃຫ້ກັບເຈົ້າໜ້າທີ່ແລ້ວ. ແຂວງຫຼວງພະບາງປະກາດແຈ້ງຂ່າວບຸນຊ່ວງເຮືອເດືອນ 9 ແລ້ວພີ່ນ້ອງ. ລາຍລະອຽດມາຟັງຂ່າວນຳກັນ. ສະບາຍດີບັນດາທ່ານນັກທຸລະກິດ, ນັກທ່ອງທ່ຽວທາງພາຍໃນ ແລະ ຕ່າງປະເທດ, ພໍ່ຄ້າຊາວຂາຍ, ພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າ ທັງພາຍໃນ ແລະ ຕ່າງປະເທດ, ຕະຫຼອດຮອດສື່ມວນຊົນທຸກຂະແໜງທີ່ນັບຖື ແລະ ຮັກແພງທັງຫຼາຍ. ເພື່ອປະຕິບັດຕາມຮີດຄອງປະເພນີອັນດີງາມຂອງຊາວນະຄອນຫຼວງພະບາງ, ເມືອງມໍລະດົກໂລກ ທີ່ເຄີຍສືບທອດກັນມາແຕ່ບູຮານນະການ ແລະ ເພື່ອປະຕິບັດຕາມຂໍ້ຕົກລົງຂອງທ່ານປະທານຄະນະກຳມະການປົກຄອງແຂວງຫຼວງພະບາງ ສະບັບເລກທີ 1072/ຄປຂ ລບ ລົງວັນທີ 13 ກໍລະກົດ 2026 ວ່າດ້ວຍການແຕ່ງຕັ້ງຄະນະກຳມະການຮັບຜິດຊອບຈັດງານບຸນຫໍ່ເຂົ້າປະດັບດິນ, ບຸນຊ່ວງເຮືອເດືອນ 9 ທີ່ຍື່ງຄານນະຄອນຫຼວງພະບາງ. ຂ້າພະເຈົ້າຕາງໜ້າໃຫ້ທາງຄະນະພັກ, ຄະນະນຳອົງການປົກຄອງນະຄອນຫຼວງພະບາງ ກໍຄືໃນນາມຄະນະຮັບຜິດຊອບຈັດງານບຸນຫໍ່ເຂົ້າປະດັບດິນ, ບຸນຊ່ວງເຮືອເດືອນ 9 ປະຈຳປີ ພ.ສ. 2569 ຄ.ສ. 2026 ຂໍອະນຸຍາດແຈ້ງຂ່າວບຸນປະເພນີຊ່ວງເຮືອເດືອນ 9 ທີ່ນະຄອນຫຼວງພະບາງ, ເມືອງມໍລະດົກໂລກ ໃຫ້ທົ່ວສັງຄົມຊາບວ່າ ບຸນຫໍ່ເຂົ້າປະດັບດິນຊ່ວງເຮືອເດືອນ 9 ປີນີ້ແມ່ນມື້ແຮມ 14 ຄ່ຳ ເດືອນ 9 ລາວ ພ.ສ. 2569 ກົງກັບວັນສຸກ ວັນທີ 11 ເດືອນກັນຍາ ຄ.ສ. 2026. ດັ່ງທີ່ພວກເຮົາຮັບຮູ້ນຳກັນແລ້ວວ່າ ງານບຸນຫໍ່ເຂົ້າປະດັບດິນ, ບຸນຊ່ວງເຮືອເດືອນ 9 ທີ່ນະຄອນຫຼວງພະບາງ ເປັນປາງບຸນໃຫຍ່ຂອງຊາວນະຄອນຫຼວງພະບາງ ທີ່ນອນຢູ່ໃນຮີດ 12 ຂອງຊາວລາວ ແລະ ໄດ້ສືບທອດກັນມາຫຼາຍເຊັ່ນຄົນ, ເປັນບຸນປະເພນີທີ່ຕິດພັນກັບຄວາມເຊື່ອຖືຂອງຊາວພຸດໃນການເຮັດສິນກິນທານໃຫ້ຜູ້ທີ່ລ່ວງລັບໄປແລ້ວ, ພ້ອມທັງເປັນການບູຊາພະຍານາກ 15 ຕະກຸນ ທີ່ປົກປັກຮັກສາບ້ານເມືອງໃຫ້ຢູ່ເຢັນເປັນສຸກ, ໂດຍໄດ້ເຕົ້າໂຮມເອົາເຮືອຊ່ວງ ເຂົ້າມາຮ່ວມການແຂ່ງຂັນທາງດ້ານພະລະກຳລັງ ແລະ ຄວາມພຽບພ້ອມສາມັກຄີ ເພື່ອປະເພນີອັນດີງາມ, ເຊິ່ງປະເພນີອັນດີງາມໄດ້ກາຍເປັນປາງບຸນໃຫຍ່ທີ່ໄດ້ສືບທອດກັນມາຈົນຮອດທຸກວັນນີ້. ສຳລັບປີນີ້ຈະໄດ້ຈັດງານຢ່າງຍິ່ງໃຫຍ່ເຕັມຮູບແບບ, ໂດຍເນັ້ນເຖິງຄວາມເປັນວັດທະນະທຳ, ເອກະລັກສະເພາະ ແລະ ປະເພນີອັນດີງາມຂອງຊາວນະຄອນຫຼວງພະບາງ. ຄາດວ່າຈະແບ່ງການແຂ່ງຂັນເຮືອອອກເປັນສອງປະເພດຄື ເຮືອປະເພດປະເພນີມີ 16 ລຳ, ເຮືອກິລາ 16 ລຳ, ເຊິ່ງຈະມີເຮືອຊ່ວງມາຈາກບັນດາບ້ານ, ຕາແສງ, ເມືອງ, ແຂວງອ້ອມຂ້າງ, ບັນດາຫົວໜ່ວຍທຸລະກິດທັງພາຍໃນ ແລະ ຕ່າງແຂວງ ເຂົ້າການແຂ່ງຂັນທັງໝົດ 32 ລຳ. ລາຍການເຄື່ອນໄຫວບຸນແມ່ນໄດ້ກຳນົດເອົາແຕ່ວັນທີ 1 ຫາວັນທີ 11 ກັນຍາ 2026 ນີ້, ເຊິ່ງມີລາຍລະອຽດດັ່ງນີ້. ວັນທີ 1 ກັນຍາ 2026 ເປັນງານຕະຫຼາດນັດວາງສະແດງສິນຄ້າທີ່ເດີ່ນທາດຫຼວງ. ມື້ແຮມ 8 ຄ່ຳ ເດືອນ 9 ພ.ສ. 2026 ບຸນຊ່ວງເຮືອປະເພດ 12 ສີພາຍ ທີ່ຍື່ນຄານ ບ້ານຫາດຫ້ຽນ ນະຄອນຫຼວງພະບາງ. ມື້ແຮມ 12 ຄ່ຳ ເດືອນ 9 ພ.ສ. 2569 ກົງກັບວັນພຸດ ວັນທີ 9 ກັນຍາ 2026 ບຸນຊ່ວງເຮືອປະເພດ 12 ສີພາຍ ທີ່ຍື່ນດົງ ບ້ານສັງຄະໂລກ ນະຄອນຫຼວງພະບາງ. ມື້ແຮມ 13 ຄ່ຳ ເດືອນ 9 ພ.ສ. 2569 ກົງກັບວັນພະຫັດ ວັນທີ 10 ກັນຍາ 2026 ເວລາ 6 ໂມງ 30 ຫາເວລາ 12 ໂມງ ເປັນງານໂລະລາດລົງຕະຫຼາດນັດແບບມວນຊົນ ແຕ່ເສັ້ນທາງສີສະຫວ່າງວົງ ເລີ່ມຈາກສາມແຍກບ້ານຈຸມຄ້ອງ ຫາເດີ່ນທາດຫຼວງ. ມື້ແຮມ 14 ຄ່ຳ ເດືອນ 9 ພ.ສ. 2569 ກົງກັບວັນສຸກ ວັນທີ 11 ກັນຍາ 2026 ເວລາ 5 ໂມງ 30 ຕອນເຊົ້າ ຈະມີພິທີໃສ່ບາດເພື່ອເປັນສິລິມົງຄົນຢູ່ຕາມວັດແຫ່ງຕ່າງໆ ຕາມອັດທະຍາໄສ. ເວລາ 8 ໂມງ 30 ຫາ 9 ໂມງຕອນເຊົ້າ ການນຳພັກລັດຂັ້ນຕ່າງໆ, ແຂກຖືກເຊີນທັງພາຍໃນ ແລະ ຕ່າງປະເທດ, ຕະຫຼອດຮອດພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າ ໄດ້ມາເຕົ້າໂຮມກັນຢູ່ສອງຝັ່ງຍື່ນຄານ ເພື່ອຊົມການແຂ່ງຂັນຊ່ວງເຮືອຕາມຮີດຄອງປະເພນີ. ເວລາ 9 ໂມງ ຊົມການພາຍເຮືອງາມ, ເຮືອຊ່ວງທີ່ໄດ້ເຂົ້າຮ່ວມການແຂ່ງຂັນຈາກພວງປ່ອຍຫາຜາມໄຊ. ເວລາ 9 ໂມງ 30 ຈະເປັນພິທີເປີດການແຂ່ງຂັນຊ່ວງເຮືອຢ່າງເປັນທາງການ. ເລີ່ມຊ່ວງຄູ່ທຳອິດແມ່ນເຮືອຕາມຮີດຄອງປະເພນີ ຄືເຮືອນາງດຳນາງດອນ ແຂ່ງກັນລົງມາກ່ອນ, ຈາກນັ້ນຈຶ່ງຈະໄດ້ດຳເນີນການແຂ່ງຂັນຕາມຕາຕະລາງຄາດຄູ່ ຈົນຮອດຮອບຊິງຊະນະເລີດ. ປະມານເວລາ 18 ໂມງ 00 ຈະໄດ້ມີການປະກາດຜົນ ແລະ ມອບລາງວັນ, ຖືວ່າເປັນອັນຈົບລາຍການບຸນ. ສະນັ້ນ, ໃນນາມຄະນະຮັບຜິດຊອບຈັດງານບຸນ ຈຶ່ງຂໍເປັນກຽດເຊື້ອເຊີນບັນດາທ່ານນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າ ທັງພາຍໃນ ແລະ ຕ່າງປະເທດ, ທຸກຊັ້ນຄົນໃນສັງຄົມ ເຂົ້າຮ່ວມ ແລະ ມີສ່ວນຮ່ວມໃນງານບຸນຫໍ່ເຂົ້າປະດັບດິນ ຊ່ວງເຮືອເດືອນ 9 ປະຈຳປີ ພ.ສ. 2569 ຄ.ສ. 2026 ທີ່ນະຄອນຫຼວງພະບາງ ເມືອງມໍລະດົກໂລກ.